ປາດໂທ້ ມີຫຍັງນີ້? ເຜິ້ງນະພີ່ນ້ອງເອີຍ. ໂອ້ ຂີ້ບັກຫຼາຍພີ່ນ້ອງ ເຂົາເຈົ້າບໍ່ກິນ ພໍຕ້ອງເຫຼືອງແລ້ວນີ້ ບໍ່ກິນຂີ້ເຜິ້ງເນາະ. ນີ້ ນີ້ເປັນຮອຍຟັນພີ່ນ້ອງເອີຍ. ຟັນນີ້ເປັນຟັນທາງຊ້າຍພີ່ນ້ອງເອີຍເນາະ ໜ້າຈະແມ່ນອາຍົງ ເພາະວ່າເຕົ້ານ້ອຍຈັບແລ້ວຕ້ອງໄປປ່ຽນເບົາຍົງ ຕັດລົງທາງຊ້າຍພີ່ນ້ອງ ຕັດບໍ່ຂາດເນາະ. ຄັນແມ່ນຜູ້ໃຫຍ່ນີ້ຂາດແນ່ນອນ ອັນນີ້ຕັດບໍ່ຂາດພີ່ນ້ອງເອີຍ. ໂອ້ ອັນນີ້ແມ່ນແຕ່ເບື້ອງຊ້າຍໝົດພີ່ນ້ອງເອີຍ ຕັດນີ້ ນີ້ບໍ ຕັດນີ້ເນາະ ຕັດນີ້ ຕັດນີ້ພີ່ນ້ອງ ເປັນແຮງຂອງເດັກນ້ອຍຕັດ ທ່ານຜູ້ຊາມ. ແລ້ວກະສ່ວນຫຼາຍຄົນນະຈະຟັນແຕ່ເບື້ອງຂວາພີ່ນ້ອງເນາະ ແຕ່ອັນນີ້ຟັນເບື້ອງຊ້າຍ. ຄັນແມ່ນຢູ່ຝັ່ງນີ້ຟັນ ມັນຕ້ອງເຈີດເຂົ້າແນວນີ້ພີ່ນ້ອງເອີຍເນາະ ຕ້ອງເຈີດເຂົ້າແນວນີ້ ອັນນີ້ເຈີດແນວນີ້ ສະແດງວ່າຮອຍຟັນນີ້ມັນ ເຫັນບໍ່ ຄົນຍ່າງທາງນີ້ ແລ້ວເບື້ອງຊ້າຍຟັນ ຟັນແນວນີ້ ແລ້ວກໍຟັນແນວນີ້ພີ່ນ້ອງເອີຍ ນີ້ເນາະ. ຕົ້ນໄມ້ກໍປະມານ 5 ວັນທີ່ແລ້ວພີ່ນ້ອງເອີຍເນາະ ໜ້າຈະແມ່ນອາຍົງນີ້ແຫຼະ ຟັນພີ່ນ້ອງເອີຍ ເບື້ອງຊ້າຍເດ້. ນາງຈອມບໍ່ເປັນຕິ ໂອ້ ພີ່ນ້ອງ ອັນນີ້ມັນລາບຂອງກິນ ບັງນ້ຳ ອາດຈະແມ່ນເດ້ພີ່ນ້ອງ ເພາະບໍ່ມີຮອດເຂົ້າເນາະ ບັງລາບຂອງກິນຊື່ໆ ບໍ່ແມ່ນບັງເຂົ້າ ເພາະວ່າເຂົາເຈົ້າບໍ່ໄດ້ເອົາເຂົ້າມານຳເດ້. ອັນນີ້ມັນສົ່ງນ້ອງເຕົ້າເດ້ນີ້ນະ ໂອ້ຍ ຫຼ້າເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ຈະໄດ້ນຳຫາເດັກນ້ອຍເຜົ່າຕົງເຫຼືອງເຮົາສາມນ້ອງ ຕາມການສັນນິຖານກໍຄືຊິໄປທາງນັ້ນ ແຕ່ກ່ອນຊິໄປນີ້ ບ່າວບຸນນຳກໍບໍ່ມີໝໍ້ ບໍ່ມີຖ້ວຍ ບໍ່ມີຫຍັງລະພີ່ນ້ອງເອີຍ ມີແຕ່ໝີ່ ແລ້ວເບິ່ງຊິແບ່ງໝີ່ໄວ້ໃຫ້ທາງພໍ່ບຸນໄທເພິ່ນກິນກ່ອນ ແລ້ວກໍຊິຂໍກາໄຟເພິ່ນ ໜຶ່ງ ສອງ ສາມ ສີ່ ອັນບໍ່ໄດ້ບອກກໍບອກພໍ່ອີບ້ານກໍໄດ້. ອີບ້ານກໍຢູ່ນີ້ ຍັງບໍ່ໄດ້ບອກອີບ້ານຫັ້ນ. ມີ ເອົາໄປຕົ້ມກິນ. ອັນອີພໍ່ມີກາໄຟຈັກອັນພໍ່? ອັນດຽວ. ແລ້ວອີພໍ່ຊິເອົາຫຍັງ? ນີ້ກໍມີ. ຢາກໍມີ. ອັນຊັ້ນລູກຢືມນີ້ເດີ ຄັນລູກກັບມາແລ້ວລູກຊິເອົາມາໃຫ້ ເພາະວ່າຊິໄດ້ໄປນຳມັນກ່ອນ. ບອກ ເຂົາລັກໜີ ເຂົາລັກໜີ ຄວັນນິນ ແວ່ໄປບອກຊຸມແມ່ຫັ້ນ ອີບ້ານຫັ້ນ. ໂອ້ຍ ບ້ານ ລູກບໍ່ຢູ່ ລູກໄປຊ່ວຍເອົາຜົວກ່ອນ ຢູ່ບໍ່ໄດ້ ຊິໄປຢູ່. ຢ່າເຂົ້າ ເຂົ້າ ໄອ້ ເນາະ ອັນນີ້ຍັງບໍ່ບອກ ໄປຮຸຄືນມານີ້ ເຮົາກໍລົງມາ ຄືນເຈີ ຄ່ຳນອນມື້ອື່ນ ປ່ອນກັນລົງ. ເຂົາຊິໄປກ່ອນນະຕິ ຈັກບໍ່ເຫັນ ລິດຕາລິດໜ້າບໍ່ເຫັນ. ຢ້ານ ຢ້ານເຂົາໄປກ່ອນ ເຮົາມາລຳຫຼັງ ບໍ່ທັນເຫັນ ບໍ່ທັນຮອດເທື່ອ. ຖືວ່າເຂດນີ້ນີ້ຊອກໝົດແລ້ວເນາະ ເຂດນີ້ຊອກໝົດແລ້ວ ບໍ່ມີ. ບໍ່ວານຊືນນີ້ ບໍ່ ປຸ້ນ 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 ຊອກໝົດແລ້ວແມ່ນບໍ່? ຍັງທີ່ຫ້ວຍມຽງພຸ້ນ ຫ້ວຍມຽງພຸ້ນ ກັບອັນຫ້ວຍນັ້ນ ຫ້ວຍຫ້າງ. ຍັງ ຫ້ວຍຫ້າງຍັງບໍ່ຊອກ ບໍ່ໄດ້ ກໍບໍ່ໄດ້ບອກນຳພໍ່. ບໍ່ໄດ້ບອກນຳພໍ່. ແມ່ກໍບໍ່ບອກ ຊິເລີກໍບໍ່ບອກ. ນະ ຮູ້ບອກແມ່ອີນົກນ້ອຍຫັ້ນກໍໄດ້. ບອກນີ້ ນີ້ໄປກໍໄດ້ ຫາກວັກນີ້ໄປ ບໍ່ໄດ້ບອກ. ເຂົາຄິດຜົວລະຕິ ຜົວບ່າວວາດ ເຂົາຊິໝາຍໄວ້ ເຂົາຊິໄວ້ ໝາຍໄວ້ເປັນຊິນັ້ນເນາະ. ເຂົາຄິດຜົວ ຄັນເອົາໄປໝົດ ເຂົາເອົາໄປນຳໝູ່ ເອົາໄປໝົດ ໄປຄົນດຽວບໍ່ໄດ້ນຳຢ້ານ ເນາະ ໄປຜູ້ດຽວຢ້ານ. ບັດນີ້ນີ້ ຄັນວ່າໄປຊອກເຫັນນີ້ ຄັນເຂົາມັກກັນກະ ຫາເຂົາເອົາກັນເລີຍແຫຼະບັດນີ້ເນາະ. ເອົາກັນເລີຍ. ມັນຜູ້ໃຫຍ່ລະຕິ ຜູ້ໃຫຍ່ແລ້ວ ເອົາເຢີ ນອນເຢີ ບໍ່ເຮົາເວົ້າ. ນອນເຢີ ມັນຜູ້ໃຫຍ່ແລ້ວເນາະ. ມັນຜູ້ໃຫຍ່ແລ້ວ ນອນ ອັນນອນ ບໍ່ຈຸເຮັດນຳເມຍ ອັນເຮັດເມຍ ອອກເລືອດ ເຮົາມາບອກນຳລູກ ລູກເບິ່ງ ເບິ່ງແມ່ນມຶງແຫຼະ ກິນເຂົ້າກິນນ້ຳແຫຼະ ເນາະ. ໃສ່ຄຸກເລີຍ. ໃສ່ຄຸກເລີຍ ຕ້ອງ ໃຫ້ລຸບຢູ່ພຸ້ນເລີຍ. ຕ້ອງໃຫ້ມັນເຍີໆກ່ອນເນາະ. ໃຫ້ມັນເຍີໆກ່ອນ ແລ້ວເອົາເຢີ ເອົາໄປເອົາມາເຢີ. ອັນເຫັນຈວບເຫັນຢູ່ ນອນນຳເມຍ ກອດນຳເມຍ ຕົ້ມເຂົ້າຕົ້ມນີ້ຕົ້ມນັ້ນ ເອົາໃຫ້ເມຍກິນ. ເຮົາເບິ່ງນຳເມຍ ໄດ້ຊີ້ນໄດ້ຫຍັງກໍໄປຕ້ອນນຳແມ່ຫັ້ນ ແມ່ເຖົ້າໜຸ່ມຫັ້ນ ສອງປ້ອຍສອງເມຍຫັ້ນ. ມີເງິນສອງປ້ອຍເມຍມີເງິນ ເອົາໃຫ້ ອັນບໍ່ມີ ມີເຂົ້າຕັກເອົາໃຫ້ ເຂົ້າໃຫ້ກິນ. ອັນມີເງິນກໍເອົາໃຫ້ ໄປຊື້ເອົາໃຫ້ ມາຕ້ອນລູກເຂີຍລູກມັນ. ນັ້ນໂອ. ແມ່ນໆໆ ກໍຊິປະມານນັ້ນແຫຼະ. ຂອບໃຈເດີພໍ່ເດີ ທີ່ໃຫ້ອັນຢືມກາໄຟເດີ. ເອົາລົດແລ້ວລູກ ຈິດໝົດກໍມັນໝົດກໍໃຫ້. ໂດຍ ໄດ້ຢູ່ທີ່ 2-3 ບາດນີ້ເນາະ. 2 ບາດ ໄດ້ຢູ່ພີ່ນ້ອງ ຍັງບໍ່ຫຼາຍດອກ. ອາດຈະໄປໃຊ້ຊີວິດຢູ່ໃນປ່າກ່ອນພີ່ນ້ອງເອີຍ. ໄປເບິ່ງບໍ່ຫົກໄປໃນກໍຈູດໄດ້ລູກ ຈູດປ່າໄມ້ໄປກຸນໆໆໄປເລີຍ. ໂອ້ ບໍ່ໄດ້ ຮ້ອງຊິເລີຍຊິໄດ້ກໍລັບໄປເອົາ. ບໍ່ໄດ້ດອກ ຢູ່ໃນຕົ້ນປ່າ. ຈູດທີ່ຫ້ວຍຊິນາພຸ້ນ. ບໍ່ຈູດດອກ. ຈູດເລີຍ. ຈູດມັນບາບລູກ ມັນລູກບາບກໍ ຈູດເບິ່ງແມ່ຕຸພັນມາແລ້ວໝໍຈັບ. ມັນຢອກພີ່ນ້ອງເອີຍເນາະ. ເອົາລູກກຽມເຄື່ອງກ່ອນເດີພໍ່ເດີ. ໂທ້ ໄອ້ຄຸນ ໄອ້ຄຸນກໍໄດ້ໄປນຳອ້າຍນ້ຳເດ້ເນາະ. ນີ້ ຜ້າກໍມີຄວັນນີ້ພີ່ນ້ອງເອີຍ ກຽມຄວັນນີ້ ກຽມຄວັນຢູ່ໃນນີ້ກໍມີມີດເດ້ ນີ້ຄວັນ ຄວັນອ້າຍນ້ຳນະ ເຫັນບໍ່? ແຊເບິ່ງເດີ ນີ້ເຫັນບໍ່? ເອົ້າ ໄຄແນວໃດວະ? ເອົາໄປຍັງກ່ອນ. ນີ້ ນາ ມີມີດຢູ່ໃນກໍ ເອົາໄວ້ຂໍຂອງກິນ ຄົບເລີຍພີ່ນ້ອງເອີຍ. ໂອ້ຍ ຄັກບໍ່? ອັນນີ້ກໍຟັນໄດ້ນີ້ ນີ້ຟັນໄດ້ ນີ້ຄວັນພີ່ນ້ອງ. ຈັ່ງຊັ້ນແຫຼະພີ່ນ້ອງ ກຽມຕົວເດີນທາງກັນເນາະ. ພີ່ນ້ອງ ແລ້ວບ່າວດຳວ່າຊິກຽມຕົວໄປ ຄືໄດ້ຍິນສຽງວ່ານີ້ເນາະ. ຢ່າປາກເດີ ແມ່ນເນາະ ຄືສຽງເນາະ. ສຽງຄົນເນາະ. ສຽງຄົນ ຄົນ ບໍ່ແມ່ນນົກ ບໍ່ແມ່ນຄົນ. ຄົນນະ. ນະ ນະ ປາກຢູ່ເທິງນີ້. ແມ່ນແທ້ບໍ່? ກໍດັງຢູ່ເທິງນີ້ແຫຼະ. ພໍ່ກໍໄດ້ຍິນເນາະ ບໍ່ໄດ້ຍິນ ໄອ້ຄູໄດ້ຍິນມັນບໍ່? ຄືສຽງຜູ້ຍິງພີ່ນ້ອງເອີຍ. ແຮງເຄາະເນາະ. ນ້ອງລໍເບິ່ງພີ່ນ້ອງ ພໍໄດ້ຍິນສຽງຫັ້ນ ທາງເຮົາຊິໄປແລ້ວແຫຼະ. ໂອ້ຍ ຂໍໃຫ້ແມ່ນລູກໆເດີ. ອ້າຍຄູນເອີ້ນດູ ເອີ້ນເຕົ້າແມ່ ເອີ້ນມາດູ. ມາກຽມເອົາເກືອແປ້ງນົວກ່ອນພີ່ນ້ອງ ກຽມເດີນທາງເນາະ ເພາະສຽງຢູ່ຫັ້ນຄ່ອຍມອຍຂຶ້ນໄປ. ພີ່ນ້ອງເນາະ ແລ້ວແລ້ວ ບ່າວຄູນກໍນອນພີ່ນ້ອງ ບ່າວບຸນນຳກໍລໍແລ້ວລໍເລົ່າ ລໍແລ້ວລໍເລົ່າ ບໍ່ຕື່ນຈັກເທື່ອພີ່ນ້ອງເອີຍ ຊິໄດ້ປຸກເພິ່ນກ່ອນເນາະພຸ້ນ. ໂອ້ໂທ້ ຕີນຈຸ່ມມັນອ່າງປາດຸກພຸ້ນເນາະ ບ່າວນັ້ນກໍພໍດີຄົວກິນ ກິນແລ້ວກໍຍັງບໍ່ຕື່ນ. ອ້າຍຄູນ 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 ເສຍດາຍບໍ່ໄປເທື່ອນີ້ ບໍ່ໄປເທື່ອ ໄປເທື່ອເນາະ. ແລ້ວອ້າຍຂຶ້ນໄປຖ້າບໍ? ອ້າຍໄປອັບໂຫຼດວິດີໂອຖ້າ ແລ້ວມື້ໜຶ່ງຂຶ້ນໄປຫາອ້າຍເດີ. ອ້າຍຂຶ້ນໄປນັ່ງຖ້າແລ້ວ ແລ້ວໄປຫາອ້າຍເດີ. ເດີ ອັນນັ້ນນະ ພີ່ນ້ອງເອີຍ ກຽມນ້ຳກຽມໃນກ່ອນ. ນ້ຳນີ້ສ່ຳນີ້ກໍຊິພໍບໍ່? ເອົ້າ ນ້ອງກິນນະນ້ຳນີ້ ເອີ ນ້ອງກິນ ອ້າຍຈົນງົງໝົດ ຄືວ່ານ້ຳໝົດ. ບາດນັ້ນນ້ອງຕັກຂຶ້ນໄປເຕີມເດີ. ຢ່າໂທອ້າຍເດີ ອ້າຍຂຶ້ນໄປນັ່ງຖ້າເທິງຖ້າເດີ. ບາດນັ້ນຂຶ້ນໄປຢູ່ກົກໄຮ່ເດີ ອ້າຍຖ່າຍກົກໄຮ່ເດີ ອ້າຍຊິເອົາລົດວິດີໂອຖ້າຫັ້ນເດີ ພໍ່ບຸນໄທເດີ. ສອງ ໂອ້ ກາງມຸ້ງ ນ້ອງຕື່ນແລ້ວເນາະ ຕື່ນແລ້ວກະຊິເດີນທາງຕໍ່. ໂອ້ ອັນນີ້ມັນສາດແມ່ນົກໃຫຍ່ ໃກ້ຈະແລ້ວແລ້ວເດ້ນີ້. ໃກ້ຊິແລ້ວລະພີ່ນ້ອງເອີຍ. ເອົາ ສາດພື້ນບັກໃຫຍ່ເນາະ. ໂອ້ ພວກຄິງເພິ່ນຕັ້ງໄວ້ແນວນີ້ພີ່ນ້ອງ. ເຄື່ອງຍັງບໍ່ເອົາເຂົ້າໄປໄວ້ໃນ ນັ້ນໜ້າຈະເປັນເຄື່ອງບ່າວວາດບໍ່ເນາະ. ບ່ອນທີ່ບ່າວບຸນນຳນອນມື້ນັ້ນ ຢູ່ທີ່ໃນເນາະ. ໂອ້ ຢູ່ທີ່ນີ້ແຫຼະ ຢູ່ບ່ອນນີ້ເລີຍເດ້ເນາະ. ແມ່ນລະ ຢູ່ນີ້ແຫຼະ. ອັນນີ້ກໍນ້ຳເຂົາເຈົ້າກໍຟັນອອກໝົດເລີຍ. ໂອ້ ກ້ຽງໝົດເລີຍພີ່ນ້ອງເອີຍ. ບໍ່ນອນ. ແຊມພູນີ້ ວ່າເອົາແຊມພູໄປສະຫົວຈັກອັນ ຈັກເອິດໜຶ່ງເດີກ່ອນ. ພຸ້ນນະ ບໍ່ນອນ ແຫ້ງໝົດລະ. ນີ້ ຂໍອະນຸຍາດເອົາແຊມພູໄປນີ້ກ່ອນ. ໂອເຄ ເອົາສອງອັນ ເປັນແຊມພູເນາະ ເອົາໄປສະຜົມກັນ. ໂອ້ຍເນາະ ເຮັດຈັ່ງໃດເນາະບາດນີ້. ເມື່ອຍກໍອົດທົນພີ່ນ້ອງເອີຍ ເພາະເຮົາມາຮອດຈຸດນີ້ລະ. ຍ່າງແຕ່ລະເທື່ອນີ້ 5 ຊົ່ວໂມງຈຶ່ງມາຮອດຈຸດນີ້ເດ້. ເພາະເມື່ອກີ້ກໍໄດ້ຍິນສຽງສັນຍານເຕືອນ ແບບຄືສຽງຜູ້ຍິງພີ່ນ້ອງເອີຍ. ແບບບາງເທື່ອກໍອາດຈະແມ່ນສຽງທີ່ເຈົ້າທີ່ເຈົ້າທານເພິ່ນເຕືອນເນາະ ວ່າລູກຢູ່ທາງນັ້ນບໍ່ຈັກແຫຼະ ເພິ່ນຕ້ອງການຄວາມຊ່ວຍເຫຼືອບໍ່ຈັກແຫຼະເນາະ. ນີ້ ເຄື່ອງເອົາໄວ້ນີ້. ໂອ້ ເອົາ ຊັ້ນໆ ເລີຍພີ່ນ້ອງເນາະ ເພາະວ່າໄດ້ນຳສຽງຂຶ້ນໄປ ເພາະວ່າສຽງເຕືອນຄືສຽງຜູ້ຍິງເດ້ພີ່ນ້ອງເອີຍ ຄືສຽງຜູ້ຍິງ ຄືປະມານສອງຄົນນີ້ແຫຼະ ຮ້ອງແບບຄືສຽງຄົນນີ້ນະ ຮ້ອງເຕືອນຢູ່ທາງນັ້ນ ບ່າວຄູນເພິ່ນກໍເຫັນ. ບາງເທື່ອອາດຈະແມ່ນສິ່ງສັກສິດເພິ່ນໄດ້ເຕືອນບອກວ່າ ເຂົາເຈົ້າຕ້ອງການຄວາມຊ່ວຍເຫຼືອທາງນັ້ນ ຊິວ່າແຫຼະ ຕ້ອງແມ່ນທາງນີ້ເນາະ. ອ້າວ ນີ້ຂະໜົມ ຖືວ່າແມ່ເຖົ້າມິດກັບພໍ່ເຖົ້າຄິງ ແລ້ວກໍບ່າວວາດແທ້ໄປນຳທາງພຸ້ນແຫຼະພີ່ນ້ອງເອີຍ ບ່າວວາດກໍຊິນຳໄປຕື່ມເນາະ ເພື່ອຄວາມກະຈ່າງແຈ້ງ. ຈະຖ້າກໍບໍ່ຮູ້ວ່າມື້ໃດເຂົາຊິມາ ນຳໄປເບິ່ງເນາະ. ໂອ້ ທາງບໍ່ມີແລ້ວ. ອ້າ ໂທ້ ທ່ານຜູ້ຊົມເອີຍ ຈົນບໍ່ຈື່ຮອດທາງ ໂທ້ໆໆ ພຸ້ນນະທາງ ເລາະຢູ່ລຸ່ມ ເພາະມັນໄມ້ທຶບຫຼາຍ ມານີ້ ພຸ້ນ ປາດ ໄຟຍິ່ງກວ່າລົມເລີຍພີ່ນ້ອງ ຕົ້ນໄມ້ຫັກເລີຍ. ພຸ້ນ ຕົ້ນໄມ້ຂຶ້ນມາຈັກກີ່ຮ້ອຍປີ ມັນກໍຍັງຫັກໝົດເລີຍ. ທາງໄປທາງໃດ ທາງນີ້ບໍ່? ໂທ້ໆໆໆ. ຂໍໃຫ້ພົບລູກໆ ກັບມາຄັ້ງນີ້ບໍ່ຫວັງສິ່ງໃດ ຂໍແຕ່ພວກລູກມີຢູ່ມີກິນ ຢາກກິນເຂົ້າໃຫ້ມີເຂົ້າກິນນຳພໍ່ນຳແມ່ ບໍ່ຫວັງວ່າຢາກໃຫ້ເຂົ້າຮ່ຳໂຮງຮຽນນະດອກ ຄືຊິບໍ່ເກີດລະ ບໍ່ບັງຄັບຫຍັງອີກລະ ພໍ່ຊິບໍ່ບັງຄັບພວກລູກອີກລະ. ຂໍໃຫ້ພວກລູກມາມີຢູ່ມີກິນ ມີເຂົ້າມີນ້ຳກິນລູກເອີຍ. ຢ່າມາອຶດຢ່າມາຢາກແບບນີ້ເລີຍ. ແມ່ພໍ່ກໍຊິຂໍນຳເປັນຄັ້ງດຽວນີ້ແຫຼະ ທີ່ເປັນຫ່ວງໃນການຢູ່ການກິນ. ເມື່ອກ່ອນເຄີຍນຳ ເປັນຫ່ວງອະນາຄົດເຮົາໄດ້ມາເຂົ້າໂຮງຮຽນ ມື້ນີ້ນຳເພື່ອອີ່ດູຕົນປາກ ອີ່ດູຕົນທ້ອງພວກລູກ. ຄັນວ່າຕໍ່ໄປ ຄັນຍັງເປັນຕື່ມ ຄັນຜ່ານຈຸດນີ້ຕື່ມ ອີ່ພໍ່ກໍຊິບໍ່ຂໍນຳລະເນາະ. ຖ້າພີ່ນ້ອງເອີຍ ໄປຂຶ້ນຕໍ່ເນາະ ເພາະຍັງຫຼາຍຜັກຢູ່ພີ່ນ້ອງເອີຍເນາະ. ແລະແລ້ວກໍໄດ້ເດີນທາງຂຶ້ນມາຮອດປ່າຊ້າງເນາະ. ພາຕາຍໝົດແລ້ວພີ່ນ້ອງເອີຍ ເສຍດາຍເດ້ແມ່ຊ້າງ ເສຍດາຍຢູ່ໝໍ້ບ້ານເດ້ ລຳດາບອກມາ ຂຶ້ນຮອດຈອມພູແລ້ວ ຈະໄດ້ອັບໂຫຼດວິດີໂອໄວ້ໃຫ້ FC ໄດ້ເບິ່ງກ່ອນເນາະ. ເພາະວ່າຂ້າມໄປຝັ່ງນັ້ນ ບາງເທື່ອຈະນອນເປັນຄືນສອງຄືນພຸ້ນເດ້ ຈະບໍ່ມີສັນຍານ. ຖ້າໃຫ້ຄູນໄດ້ຊີ້ແຫຼະພີ່ນ້ອງ ເພາະຕ້ອງເລືອກຫັ້ນນະ ເຂົ້າປ່າແລ້ວເປັນອັນໜຶ່ງໄດ້ໃຈ ມັນຄືເກົ່າ ຕົກລົງກັນທຳອິດນະ ກໍອື່ນເນາະ ມັດເຂົ້າປ່າມາແລ້ວເປັນຫຼາຍມາເດ້ພີ່ນ້ອງ ທົນເອົາ ຢືນໃນລະທະ ໂອ້ ຕົ້ນໄຮຈະຕາຍເດີ ກ້ຽງໝົດເລີຍຈອມພູ. ໂອ້ໂທ້ ຂອງມັນເກົ່າ. ເຮີ ຮອດຈອມພູແລ້ວ ເຫັນໄໝພີ່ນ້ອງເອີຍ ກ້ຽງໝົດເລີຍ. ບ່າວບຸນນຳຂໍອະນຸຍາດອັບໂຫຼດວິດີໂອຢູ່ນີ້ຖ້າອ້າຍຄູນກ່ອນ ຈະບໍ່ຂຶ້ນແລ້ວຕົ້ນໄຮນະ ເມື່ອຍ ດຽວຂຶ້ນແລ້ວຕົກແຫຼະ ຢູ່ຂ້າງລ່າງນີ້ແຫຼະ ສັນຍານດີຫຼືບໍ່ດີເນາະພີ່ນ້ອງເອີຍ. ເຮົາຈະສັ້ນແລ້ວພີ່ນ້ອງເນາະ ພົບກັນຕອນຕໍ່ໄປ ລໍຖ້າອ້າຍຄູນ. ໂອ້ ຕອນນີ້ບ່າວຄູນຂຶ້ນມາແລ້ວ ບ່າວຄູນ ອ້າຍອັບໂຫຼດຄລິບເບິ່ງໜຶ່ງກ່ອນນ້ອງ. ຖ້າອ້າຍເດີ ນັ່ງຖ້ານີ້ບໍ່? ໂອ້ ນ້ອງຊິລົງ ຢ່າ ຊັ້ນຄັນ ອັນນີ້ ມື້ແລງແລ້ວ ແລ້ວນ້ອງຂຶ້ນໄປນີ້ ແລ້ວນ້ອງຂຶ້ນໄປເໜືອພຸ້ນເດີ ໄປຮອດປາຕາດພຸ້ນ ໄປຮອດບ່ອນທາງຂຶ້ນ ໄປພູກົງໄຫ້ນະເນາະ. ແລ້ວມັນຮອດແຕ່ປາຕາດແຫຼະ ຮອດບ່ອນເຮົາກິນເຂົ້າຫັ້ນນະ. ແລ້ວນ້ອງຄັນບໍ່ເຫັນແລ້ວ ນ້ອງກໍເບິ່ງຮອຍວ່າມີຄົນໄປບໍ່ ຖ້າບໍ່ມີສະເດີໄປແລ້ວ ນ້ອງກໍກັບມາຫາອ້າຍເດີ. ອ້າຍຈະຖ້າຢູ່ຕູບເກົ່ານ້ອງຢູ່ລຸ່ມພຸ້ນນະເນາະ ເຮົານອນຢູ່ຕູບເກົ່າຫັ້ນເນາະ. ໄປນີ້ອ້າຍຈະອະນາໄມຕູບເກົ່າຖ້າເດີ. ແລ້ວມາຫາອ້າຍໄດ້ເດ້ ບໍ່ ອ້າຍຢ້ານກໍເດີ. ແລ້ວມາມື້ແລງເຮົາກໍງົມປາ ເຮົາຄົວກິນຫັ້ນເນາະ. ດຽວອ້າຍລາວຕົກປູຕົກປາຖ້າເດີ. ນ້ອງຊິໄປມື້ນີ້ກັນ. ມື້ນີ້ລາວຮອດບ່ອນເຮົາກິນເຂົ້າ ປາຕາດ ທາງອັນນັ້ນ ທາງຂຶ້ນຫັ້ນ. ຄັນລາວໄປເບິ່ງຮອຍຂຶ້ນນັ້ນ ໂອ້ ບໍ່ມີຜູ້ເດີ ບໍ່ມີຮອຍຂຶ້ນແລ້ວ ນ້ອງກໍລົງມາຫາອ້າຍເລີຍ. ແລ້ວອ້າຍຈະໄປຊອກທາງລຸ່ມພີ້ ທາງລຸ່ມແລ້ວ ແລ້ວອ້າຍກໍຈະມາ ແລ້ວອ້າຍຈະມາເຮັດແປ້ງບ່ອນນອນຫັ້ນຖ້າເດີ. ໄປກ່ອນອ້າຍຊັ້ນນະ. ກໍດີແລ້ວພີ່ນ້ອງເອີຍ ທາງພຸ້ນມັນຈະໄກ ເພາະບ່າວນຳກໍຈະໄດ້ອັບໂຫຼດວິດີໂອກ່ອນພີ່ນ້ອງ ເພາະວ່າໄດ້ໄປແລ້ວກໍຄືວ່າແຫຼະ ເພາະວ່າດຽວນີ້ບ່າວນຳບໍ່ມີເວລາລົງພີ່ນ້ອງ FC ກໍເປັນຫ່ວງວ່າບ່າວນຳລົງຄລິບໜ້າຄລິບຫຼັງ ລົງຄລິບຊ້າຫັ້ນນະ ຄລິບເກົ່ານະພີ່ນ້ອງເອີຍເນາະ. ແຕ່ບ່າວບຸນນຳບໍ່ມີເວລາອີ່ຫຼີພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ເຫັນບໍ່ ນີ້ກໍພາກັນຢູ່ຈອມໂພພີ່ນ້ອງ ອັບໂຫຼດວິດີໂອເນາະ. ຈັ່ງໃດກໍສູ້ໆໄປດ້ວຍກັນພີ່ນ້ອງເອີຍ. ຫວັງວ່າຈະເຫັນລູກໆເນາະພີ່ນ້ອງເນາະ. ເປັນຫ່ວງແມ່ເຖົ້າມີກັບປ້ານັ້ນພີ່ນ້ອງ ຢາກພາໄປໂຮງໝໍ ແຕ່ກໍບໍ່ມີເວລາພີ່ນ້ອງ. ໜຶ່ງຊີວິດບວກກັບສາມຊີວິດພີ່ນ້ອງເອີຍ. ອັນໃດກໍເປັນຫ່ວງພີ່ນ້ອງເນາະ ຫ່ວງແທ້ໆພີ່ນ້ອງ. ຈັ່ງຊັ້ນແຫຼະພີ່ນ້ອງເນາະ ຈະອັບໂຫຼດວິດີໂອແລ້ວ ແລ້ວຄ່ອຍວ່າກັນເນາະພີ່ນ້ອງເນາະ ຄ່ອຍເດີນທາງໄປ ເພາະວ່າໄດ້ນັດກັບບ່າວຄູນລະ ບ່າວຄູນຄົງຈະບໍ່ຕົວະພີ່ນ້ອງເອີຍເນາະ. ເພິ່ນກໍໜ້າຈະລົງມາຫາບ່າວບຸນນຳພີ່ນ້ອງເອີຍ. ລໍຖ້າ ພົບກັນຕອນຕໍ່ໄປ. ເຮີ້ຍ ສຽງຫຍັງພີ່ນ້ອງ? ອໍ ມາຟັງຊະໜຶ່ງ ຄືເປັນທາງໃດ? ຟັງຊະໜຶ່ງ ຄັນໄປທາງນີ້ແລ້ວມັນບໍ່ຄຸ້ນຟັນທາງເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວກໍແມ່ນຄົນມາຫາກິນເນາະ ສອງຄົນລະ ກາຍໄປກາຍມານີ້ພີ່ນ້ອງເອີຍ. ບ່າວບຸນນຳກໍຖາມລະວ່າ ເຫັນເຂົາເຈົ້າອອກມາທາງນັ້ນບໍ່? ເພາະວ່າທາງນັ້ນເປັນທາງທີ່ບ່າວບຸນນຳທະລຸຂຶ້ນມາທາງໜອງປາເນາະ ບ່ອນທີ່ພໍ່ບຸນໄທລົ້ມແຫຼະ ວ່າທາງໜອງປາແຫຼະ. ຖືວ່າບໍ່ມີຮ່ອງຮອຍພີ່ນ້ອງ ຕັດຂາດເລີຍ ທາງນັ້ນກໍບໍ່ມີ ທາງຫ້ວຍນີ້ກໍບໍ່ມີ ທາງນີ້ກໍບໍ່ມີ ສະແດງວ່າເລັງເປົ້າໃສ່ຫ້ວຍມຽງຢ່າງດຽວພີ່ນ້ອງເນາະ. ຂໍໃຫ້ເຈີລູກໆພີ່ນ້ອງເອີຍ. ລໍລຸ້ນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງເນາະ ແລ້ວບ່າວບຸນນຳກໍໄດ້ອັບໂຫຼດວິດີໂອ. ໂອ້ ຖືວ່າພີ່ນ້ອງເອີຍ ຈຳເປັນບ່າວບຸນນຳໄດ້ຂຶ້ນໄປເທິງແທ້ພີ່ນ້ອງເອີຍ ເພາະວ່າມັນສັນຍານບໍ່ດີຢູ່ລຸ່ມພີ່ນ້ອງເອີຍ ໄດ້ແຕ່ຄລິບດຽວພີ່ນ້ອງ. ສະນັ້ນ ໂອເຄ ແລ້ວບ່າວບຸນນຳໄດ້ຕັ້ງເວລາໄວ້ແລ້ວ. ຖ້າວ່າເຫັນລູກໆ ກໍຊິໄດ້ຊວນເພິ່ນອອກມາໄວໆ ຖ້າບໍ່ເຫັນກໍຊິໄດ້ອອກໄວໆແຫຼະພີ່ນ້ອງ ມື້ອື່ນເນາະ ເພາະວ່າມັນຈະໄດ້ນອນແຕ່ຄືນດຽວນີ້ແຫຼະ. ບ່າວຄູນກໍໄປຖ້າແລ້ວພີ່ນ້ອງເອີຍ ຕາເວັນກໍໃກ້ຈະຕົກດິນກັນແລ້ວ. ໄປລຸຍກັນພີ່ນ້ອງເອີຍ. ຂ້າມແລ້ວເດີພີ່ນ້ອງ ບາດນີ້ເນາະ ຈຸດທີ່ອ້າງວ້າງແລ້ວເດ້ພີ່ນ້ອງ. ອັນນີ້ຖືວ່າເຂດນີ້ຍັງມີໂລກອິນເຕີເນັດກັບໂລກພາຍນອກເຮົາເນາະ. ພີ່ນ້ອງເອີຍ ຫຼັງຈາກເຮົາຂຶ້ນ 5 ຊົ່ວໂມງ ເຮົາຮອດພີ້ 5 ຊົ່ວໂມງປາຍແຫຼະພີ່ນ້ອງ ຮອດຢູ່ແຖວນີ້ນະເນາະ. ອັນນີ້ເປັນເສັ້ນທາງເຂົາເຈົ້າໄປຫາຢູ່ຫາກິນ ຂຶ້ນມາທາງນີ້. ຫຼັງຈາກນີ້ກໍແມ່ນ 5 ຊົ່ວໂມງແລ້ວກໍວັບລົງມາທາງນີ້ພີ່ນ້ອງເອີຍເນາະ. ກໍຖືວ່າບໍ່ໄກພໍສົມຄວນເນາະ. ພີ່ນ້ອງເອີຍ ພຸ້ນແຫຼະ ທາງເຮົາລົງໄປໃຕ້ໆພຸ້ນແຫຼະພີ່ນ້ອງເອີຍ ພຸ້ນ ຢູ່ພຸ້ນແຫຼະ ເຂດລຸ່ມພຸ້ນແຫຼະພີ່ນ້ອງເອີຍ. ເຂດລຸ່ມພຸ້ນແຫຼະ ໝອກຄວັນກຸບເດ້ພີ່ນ້ອງເອີຍ ໄຟໄໝ້ປ່າໝົດເນາະ. ໄປ ບາດນີ້ເດີນທາງ ວ່າຈະພົບລູກໆເຮົາບໍ່ພີ່ນ້ອງເນາະ. ບ່າວຄູນກໍແປງທາງໄປກ່ອນເນາະ. ພີ່ນ້ອງ ມາເດີນທາງຮອດນີ້ ປາດ ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍເນາະ. ເອີຍ ໝຸນເອີດເຕີດແລ້ວພີ່ນ້ອງເອີຍ. ໃກ້ຈະຮອດດິນແດນອາຖັນແລ້ວເນາະ. ເບິ່ງວ່າປີນີ້ໄຟຊິຂ້າມບໍ່ພີ່ນ້ອງເອີຍເນາະ. ຢູ່ເຂດລຸ່ມພຸ້ນແຫຼະ. ອັນນີ້ຖືວ່າຫົວກ້ຽງໝົດແລ້ວພີ່ນ້ອງ ພຸ້ນເນາະ. ຄືໄຮ່ຄືສວນໄປໝົດແລ້ວນະພີ່ນ້ອງເອີຍ. ສີແບບນີ້ ໂອ້ໂທ້ ຄັນເຮົາຕ້ອງເລືອກຢູ່ເຂດນີ້ນະ ຄັນເຂົາສະຫຼາດເນາະ ຄັນມີຄວາມຄິດຄືພວກເຮົາຫັ້ນນະພີ່ນ້ອງເອີຍ ເອົາເຂົ້າເອົານ້ຳມາປູກ ສົມມຸດວ່າເນາະ ມັນກໍໄດ້ກິນຊື່ໆນີ້ ສາລີເນາະ ມາປູກ ມັນກໍໄດ້ກິນລ້າໆຊື່ໆນີ້ພີ່ນ້ອງເອີຍ. ແຕ່ຄືວ່າແຫຼະພີ່ນ້ອງເອີຍ ຄືເຮົາເຫັນຫັ້ນແຫຼະ ເຂົາເຈົ້າເກີດມາກັບເກີດເນາະ ອາໄສທຳມະຊາດ. ດຽວນີ້ມັນທຳມະຊາດມັນກໍອາໄສບໍ່ໄດ້ແລ້ວເດ້ ດຽວນີ້ນະ ມັນບໍ່ໄດ້ຄືເກົ່າ. ແຕ່ວ່າຄັນເຂົາເຈົ້າຜັນປ່ຽນນີ້ ປູກສາລີ ປູກໝາກແຕງນີ້ ໂອ້ ຄວາມຄັກ ມັກນີ້ນະພີ່ນ້ອງ ນີ້ ໂອ້ ເດ້ເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເນາະ ມາຮອດນີ້ບ່າວບຸນນຳກໍເຫັນສິ່ງໜຶ່ງນີ້ ເປັນຮອຍຟັນພີ່ນ້ອງເອີຍ. ຟັນນີ້ເປັນຟັນທາງຊ້າຍພີ່ນ້ອງເອີຍເນາະ ໜ້າຈະແມ່ນອາຍົງ ເພາະວ່າເຕົ້ານ້ອຍຈັບແລ້ວຕ້ອງໄປປ່ຽນບ່າວຍົງ ຕັດລົງທາງຊ້າຍພີ່ນ້ອງ ຕັດບໍ່ຂາດເນາະ. ຄັນແມ່ນຜູ້ໃຫຍ່ນີ້ຂາດແນ່ນອນ ອັນນີ້ຕັດບໍ່ຂາດພີ່ນ້ອງເອີຍ. ໂອ້ ອັນນີ້ແມ່ນແຕ່ເບື້ອງຊ້າຍໝົດພີ່ນ້ອງເອີຍ ຕັດນີ້ ນີ້ບໍ ຕັດນີ້ເນາະ ຕັດນີ້ ຕັດນີ້ພີ່ນ້ອງ ເປັນແຫ່ງຂອງເດັກນ້ອຍຕັດ ທ່ານຜູ້ຊາ ອັນ ແລ້ວກະສ່ວນຫຼາຍຄົນນະຈະຟັນແຕ່ເບື້ອງຂວາພີ່ນ້ອງເນາະ ແຕ່ອັນນີ້ຟັນເບື້ອງຊ້າຍ. ຄັນແມ່ນຢູ່ຝັ່ງນີ້ຟັນ ມັນຕ້ອງເຈີດເຂົ້າແນວນີ້ພີ່ນ້ອງເອີຍເນາະ ຕ້ອງເຈີດເຂົ້າແນວນີ້ ອັນນີ້ເຈີດແນວນີ້ ສະແດງວ່າຮອຍຟັນນີ້ມັນ ເຫັນບໍ່ ຄົນຍ່າງທາງນີ້ ແລ້ວເບື້ອງຊ້າຍຟັນ ຟັນແນວນີ້ ແລ້ວກໍຟັນແນວນີ້ພີ່ນ້ອງເອີຍ ນີ້ເນາະ. ຕົ້ນໄມ້ກໍປະມານ 5 ວັນທີ່ແລ້ວພີ່ນ້ອງເອີຍເນາະ ໜ້າຈະແມ່ນອາຍົງນີ້ແຫຼະ ຟັນໃຫ້ພີ່ນ້ອງເອີຍ ເບື້ອງຊ້າຍເດ້. ໂອ້ໂທ້ ພັງທະລາຍຂຶ້ນລົງມາໝົດເລີຍ ພຸ້ນ. ໂທ້ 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 ພີ່ນ້ອງໄປແນວໃດນີ້? ເອີຍ ປາໂທ້ ອັນນີ້ນີ້ໜ້າຈະ ໄປຍາກແທ້ວ່າພີ່ນ້ອງ ພຸ້ນ ກ້ຽງໝົດເລີຍ. ໂທ້ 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 ໂທ້. ລອງເບິ່ງດິນແດນອາຖັນເນາະພີ່ນ້ອງ ວ່າໄຟຈະເຂົ້າໄປຮອດບໍ່ເນາະປີນີ້ ເພາະວ່າທຸກໆປີນີ້ ຕັ້ງແຕ່ບ່າວບຸນນຳມານີ້ ບໍ່ເຄີຍມີໄຟເຂົ້າຮອດເນາະ. ຫາວ່າບໍ່ໄດ້ປີນີ້ ອັນໃດກໍໄປໝົດແລ້ວພີ່ນ້ອງເອີຍເນາະ. ນີ້ພີ່ນ້ອງເນາະ ເຂົ້າສູ່ດິນແດນອາຖັນ ເຂົ້າຮອດນີ້ ເຂົ້າສູ່ດິນແດນອາຖັນແລ້ວພີ່ນ້ອງເອີຍ. ໄປເບິ່ງວ່າໄຟຊິເຂົ້າມາຮອດໝົດບໍ່. ຝັ່ງນີ້ບໍ່ເຂົ້າແລ້ວເນາະ ຝັ່ງນີ້ເນາະ. ໂອ້ ຝັ່ງນັ້ນເຂົ້າແທ້ພີ່ນ້ອງເອີຍ. ໂອ້ ນົກບັກໃຫຍ່. ເຂົ້າຮອດບໍ່? ໂອ້ ເຂົ້າມາຮອດຕອນນີ້ພີ່ນ້ອງເອີຍ. ເຂດ ເປັນເຂດທີ່ລຶກລັບເດ້ພີ່ນ້ອງເອີຍ. ເຂົ້າມານີ້ຄົນແຕກໂຍງໆເດ້ພີ່ນ້ອງ ມາຜູ້ດຽວເລີຍ. ເຫັນບໍ່? ມາຮອດນີ້ມອດຊ້ຳພີ່ນ້ອງ ເຫັນບໍ່? ນີ້ ມາຮອດນີ້ດັບໝົດ ຮອດນີ້ດັບໝົດ. ນີ້ເຫັນບໍ່? ຮອດນີ້ໄຟດັບພີ່ນ້ອງເອີຍ ເຂົ້າບໍ່ໄດ້ເລີຍເຂດນີ້ ເຫັນບໍ່? ໄຟຈອດແຕ່ນີ້ ຮອດນີ້ເຂົ້າບໍ່ໄດ້. ຮອດໂທ້ ມີຫຍັງນີ້? ເຜິ້ງນະພີ່ນ້ອງເອີຍ. ໂອ້ ຂີ້ບັກຫຼາຍພີ່ນ້ອງ ເຂົາເຈົ້າບໍ່ກິນ ພໍຕ້ອງເຫຼືອງແລ້ວນີ້ ບໍ່ກິນຂີ້ເຜິ້ງເນາະ. ນີ້ ນີ້ເຫັນບໍ່ພີ່ນ້ອງ ບໍ່ໄດ້ເຂົ້າເດ້ ເຂດນີ້. ໂອ້ ຮອຍມາຮອດນີ້ ຮອດນີ້ ຮອດນີ້. ໂອ້ ຝັ່ງນີ້ບໍ່ເຂົ້າ ຕົວນີ້ກໍລາມມາ. ໂອ້ ເຂົ້າໄດ້ບໍ່ເຂົ້າໄດ້ພີ່ນ້ອງເອີຍ. ຕົວນີ້ກໍບໍ່ເຂົ້າເນາະ. ເຂດນີ້ປອດໄພພີ່ນ້ອງເອີຍເນາະ. ນີ້ ປອດໄພກັນ. ປ້າ ອີປຸ່ມເດ້ນີ້ນະ. ໄຟມາຮອດຕົວນີ້ ເຫັນບໍ່ພີ່ນ້ອງເອີຍ ນີ້ ໄຟ. ໄຟໄໝ້ໝົດແລ້ວນີ້. ນີ້ບໍ່ຂ້າມແທ້ພີ່ນ້ອງເນາະ ບໍ່ຂ້າມ ບໍ່ຂ້າມອີ່ຫຼີພີ່ນ້ອງເອີຍ. ພຸ້ນເຂດນັ້ນໄປໝົດແລ້ວ ໄຟໄໝ້ໝົດແລ້ວ. ໂອ້ ປາຫຼາຍເດ້. ດີຈຸດຈັດຈຸດຈັດເລີຍນີ້. ໄຟມາຮອດແຕ່ແຄມນີ້ ມອດໝົດ. ຝັ່ງນັ້ນກໍຮອດແຕ່ຫົວຫັ້ນເນາະ ຝັ່ງຫັ້ນກໍຮອດແຕ່ຫັ້ນ ບໍ່ເຂົ້າມາທີ່ນີ້ ນີ້ພີ່ນ້ອງເອີຍ ມະຫັດສະຈັນ. ນີ້ແຫຼະກຳແພງ ນີ້ກຳແພງພີ່ນ້ອງເອີຍ. ໝົດລະທາງນັ້ນ. ຈັ່ງຊັ້ນເນາະພີ່ນ້ອງເນາະ ເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍ. ແລະແລ້ວເຮົາກໍໄດ້ເດີນທາງມາຮອດໂລກມິຕິໃໝ່ເນາະ ຕັດຂາດຈາກໄຟຟ້າ ຈາກນ້ຳປະປາ ຈາກອິນເຕີເນັດ ຕັດຂາດຈາກໂລກພາຍນອກຢ່າງສິ້ນເຊີງພີ່ນ້ອງເນາະ. ພຸ້ນເດີນທາງມາ ຜູ້ໃດໄດ້ຕິດຕາມບ່າວບຸນນຳຕັ້ງແຕ່ຕົ້ນຈະຮູ້ເນາະວ່າເຂດນີ້ເປັນແບບໃດ ທຸລະກັນດານ ບໍ່ວ່າຍາມໃດຍາມຝົນເນາະ ບ່າວບຸນນຳໄດ້ເອົາລົງໝົດແລ້ວພີ່ນ້ອງເອີຍເນາະ. ໄປ ມານີ້ ນີ້ພີ່ນ້ອງເອີຍ ຮອດແລ້ວ ບ້ານຫ້ວຍໝ້ຽງ. ກ່ອນອື່ນເຮົາຈະໄດ້ໄປສຳຫຼວດເບິ່ງຢູ່ພຸ້ນກ່ອນ. ໃບໄມ້ຫັກມັນ ຄົນເຮົາ ເອົ້າ ນີ້. ນັ່ງຈອມບໍ່ເປັນຕິ. ໂອ້ ພີ່ນ້ອງ ອັນນີ້ມັນລາບຂອງກິນ ບັງນ້ຳ ອາດຈະແມ່ນເດ້ພີ່ນ້ອງເອີຍ ເພາະບໍ່ມີຮອດເຂົ້າເນາະ ບັງລາບຂອງກິນຊື່ໆ ບໍ່ແມ່ນບັງເຂົ້າ ເພາະວ່າເຂົາເຈົ້າບໍ່ໄດ້ເອົາເຂົ້າມານຳເດ້. ນີ້ ດັງໄຟນີ້ເປັນບ່ອນພັກຜ່ອນຊື່ໆເນາະ ບໍ່ແມ່ນບ່ອນກິນເຂົ້າ ບໍ່ແມ່ນບ່ອນນອນເດ້ນີ້. ນີ້ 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 ນີ້ພີ່ນ້ອງ ແມ່ນບໍ່? ອັນນີ້ຮ່ອງຮອຍເຂົາເຈົ້າບໍ່? ຊອກເບິ່ງກ່ອນເນາະ ເຮົາໄປເບິ່ງເຮືອນແມ່ເຖົ້າມິດນີ້ກ່ອນເນາະ ເພາະວ່ານັ່ງຈອມຈຸເດັກນ້ອຍຈະບໍ່ຮູ້ວ່າເຮືອນຢູ່ທາງນີ້ເນາະ ເຂົາເຈົ້າຈະຮູ້ວ່າມີແຕ່ເຮືອນທາງລຸ່ມ ເພາະວ່າບ່າວບຸນນຳໄດ້ເຄີຍພາເຂົາເຈົ້າມາເລາະໃນຕອນນັ້ນເນາະ. ຕອນທີ່ວ່າມາສວນເຂົາເຈົ້ານະ. ນີ້ພີ່ນ້ອງ ໃບຕອງ. ມີການຂຶ້ນໄວບໍ່? ບໍ່ມີການເຄື່ອນໄຫວ. ອັນນີ້ຕູບຮ້າງຂອງພໍ່ຄິງເນາະ ແລ້ວກໍແມ່ເຖົ້າມິດກັນພີ່ນ້ອງເອີຍ. ບໍ່ມີຈັກເປັນຫຍັງເນາະ ເບິ່ງການເຄື່ອນໄຫວຂອງເຂົາເຈົ້າ. ແຕ່ວ່າເຫັນຮ່ອງຮອຍກິນເຂົ້າແລ້ວພີ່ນ້ອງເອີຍ. ຕົ້ມນ້ຳຕົ້ມລຳປູລຳປາເນາະ. ອັນນີ້ກໍເບິ່ງເພິ່ນຢູ່. ໂອ້ໂທ້ ນີ້ກໍບໍ່ມີຄົນຢູ່. ບ່ອນບຸນຫຼອດກັບນາງຕິກ ລົງໄປນອນກ່ອນເນາະ. ບໍ່ຢູ່. ໃສ່ເອົາໄປໄຕ້ກັນພີ່ນ້ອງ. ບໍ່ຢູ່ພີ່ນ້ອງເອີຍ. ຕອນນີ້ແບ່ງໃຫ້ບ່າວຄູນຂຶ້ນທາງເໜືອແລ້ວພີ່ນ້ອງເນາະ ໄປນຳເບິ່ງຮ່ອງຮອຍ ນຳເບິ່ງການເຄື່ອນໄຫວຂອງເຂົາເຈົ້າຢູ່ທາງເໜືອແລ້ວ. ບ່າວບຸນນຳກໍຈະລົງໄປໃຕ້ ແລ້ວກໍໄປພັກຜ່ອນກັນຢູ່ທີ່ໃຕ້ກັນພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ບໍ່ມີ. ລູກເອີຍ ພາກັນໄປໃສເດເນາະ? ຍັງແຕ່ທາງໃຕ້ແລ້ວ ໄປເບິ່ງພີ່ນ້ອງເນາະວ່າເຂົາເຈົ້າຢູ່ບໍ່. ເອົ້າ ອັນນີ້ມັນໝາກໄຟເດ້ນີ້ນະ ຫາກຄືດອກວ່າພີ່ນ້ອງເອີຍ. ໝາກໄຟຫາກຄືດອກເນາະ. ເອົາ ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ. ອັນນີ້ມັນສົ່ງນ້ອງເຕົ້າເດ້ນີ້ນະ. ໂອ້ຍ ຫຼ້າເອີຍ ເອົາພັກເບຣກກັນແຕ່ລະໄລຍະ ແຕ່ລະໄລຍະພີ່ນ້ອງ. ຕໍ່ໄປກໍຈະບຸກຢູ່ບ້ານໃຕ້ພຸ້ນພີ່ນ້ອງເອີຍ ວ່າເຂົາເຈົ້າຊິຢູ່ບໍ່ ຈະເປັນຮູບຮ່າງແບບໃດເນາະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.